ພິທີປະກາດການແຕ່ງຕັ້ງໜ້າທີ່ຄະນະອຳນວຍການ, ຄະນະບັນຊາກອງ, ຫົວໜ້າ ແລະ ຮອງຫົວໜ້າພະແນກຂອງບັນດາກອງ ຂຶ້ນກັບກົມໃຫຍ່ການເມືອງກອງທັບ ໄດ້ຈັດຂຶ້ນໃນວັນທີ 4 ມິຖຸນາ 2025 ນີ້ ໂດຍການເປັນປະທານຂອງສະຫາຍ ພົນຈັດຕະວາ ແສງມະນີວອນ ຄຳມະນີ ກຳມະການຄະນະພັກກະຊວງປ້ອງກັນປະເທດ, ຮອງຫົວໜ້າກົມໃຫຍ່ການເມືອງກອງທັບ, ມີຄະນະພັກ, ຄະນະບັນຊາ, ຄະນະກົມ, ຫ້ອງການ, ກອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ສະຫາຍ ພັນໂທ ອິນພອນ ໄຊຍະສິດ ຮອງຫົວໜ້າກົມພະນັກງານ ກົມໃຫຍ່ການເມືອງກອງທັບ ໄດ້ຜ່ານຂໍ້ຕົກລົງຂອງກະຊວງປ້ອງກັນປະເທດ ແລະ ຂໍ້ຕົກລົງຂອງກົມໃຫຍ່ການເມືອງກອງທັບ ວ່າດ້ວຍການແຕ່ງຕັ້ງຄະນະອຳນວຍການ, ຄະນະບັນຊາກອງທີ່ຂຶ້ນກັບກົມໃຫຍ່ການເມືອງກອງທັບ. ກະຊວງປ້ອງກັນປະເທດຕົກລົງແຕ່ງຕັ້ງ ສະຫາຍ ພັນໂທ ນາງ ຄູນທອງ ທຳມະວົງ ເປັນຮັກສາການອຳນວຍການຫໍສະໝຸດກອງທັບ, ສະຫາຍ ພັນໂທ ນາງ ເນດຕະນາ ນໍລະສິນ ເປັນຮອງອຳນວຍການຮັບຜິດຊອບວຽກງານພັກ, ວຽກງານການເມືອງ ຫໍສະໝຸດກອງທັບ, ສະຫາຍ ພັນໂທ ພູທອນ ພົງວິໄລ ເປັນຮອງຫົວໜ້າກອງວາລະສານປ້ອງກັນຊາດ, ສະຫາຍ ພັນໂທ ຂັນທະລາ ສີຈັນເດືອນ ເປັນຮອງຫົວໜ້າກອງວາລະສານປ້ອງກັນຊາດ. ພ້ອມນີ້ຍັງໄດ້ແຕ່ງຕັ້ງບັນດາຫົວໜ້າ ແລະ ຮອງຫົວໜ້າພະແນກຂອງບັນດາກອງທີ່ຂຶ້ນກັບກົມໃຫຍ່ການເມືອງກອງທັບ ຄື ແຕ່ງຕັ້ງສະຫາຍ ພັນໂທ ຄຳຕັນ ພິດນອກ ເປັນຫົວໜ້າພະແນກແຜນການການຜະລິດ ແລະ ການຕະຫຼາດໂຮງພິມກອງທັບ, ພັນຕີ ສຸລະສັກ ພັນທະວົງສີ ເປັນຫົວໜ້າພະແນກນິຕິກຳ ກົມກົດໝາຍ ກະຊວງປ້ອງກັນປະເທດ ແລະ ສະຫາຍ ພັນຕີ ສິດທິໄຊ ສີລາພອນ ເປັນຮອງຫົວໜ້າພະແນກແຜນການການຜະລິດ ແລະ ການຕະຫຼາດໂຮງພິມກອງທັບ. ໂອກາດນີ້ ສະຫາຍ ພົນຈັດຕະວາ ແສງມະນີວອນ ຄຳມະນີ ໄດ້ມີຄຳເຫັນໂອ້ລົມຕໍ່ພະນັກງານທີ່ໄດ້ຮັບໜ້າທີ່ໃໝ່, ຕັ້ງໜ້າເຮັດໜ້າທີ່ການເມືອງຂອງຕົນ, ກຳແໜ້ນແນວທາງຂອງພັກເປັນແບບຢ່າງນຳໜ້າຮອບດ້ານ, ສຸມເຫື່ອແຮງສະຕິປັນຍາ, ຄວາມຮູ້ຄວາມສາມາດເຂົ້າໃນໜ້າທີ່ວຽກງານ, ປະຕິບັດຫຼັກການລວມສູນປະຊາທິປະໄຕ, ເຮັດວຽກເປັນໝູ່ຄະນະ, ບຸກຄົນຮັບຜິດຊອບ, ຈົ່ງເພີ່ມທະວີຄວາມສາມັກຄີເປັນປຶກແຜ່ນ, ມີຄວາມຮັບຜິດຊອບ, ມີຄວາມເປັນເຈົ້າຕົນເອງ, ຍົກສູງບົດບາດການນຳພາຂອງພັກ, ທັງປັບປຸງກໍ່ສ້າງກຳລັງໃຫ້ມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນ.